ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ພີ່ນ້ອງ ອ້າຍບ່າວເພິ່ນກະໄດ້ມາຊ່ວຍນ້ອງບຸດສະບາຫົດນານ ຫົດຄຸມໝາກແຕງ. ເອີ ໃຈປ້ຳອີ່ຫຼີເນາະ. ບ່າວໄຊກໍຫົດຄະນານໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງ ກໍມານັ່ງພັກ ຫຼືວ່າມານັ່ງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າໝົດມື້ມື້ນີ້ບໍ່ໄດ້ເຂົ້າມາຫານ້ອງເພິ່ນ ກຳລັງໄດ້ເຂົ້າມາຕອນແລງ ພີ່ນ້ອງ. ຄິດຮອດກັນຢູ່ບໍ່? ພີ່ນ້ອງ ເປີດພາບມາກະຢູ່ທີ່ເຮືອນນ້ອງບຸດສະບາ ພີ່ນ້ອງ ເຂົ້າມາຫາທາງນ້ອງເພິ່ນ ເພາະວ່າມີຂ່າວດີໜ້ອຍໜຶ່ງ ພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນຝາກເງິນມາ ຫຼືວ່າຝາກໃຫ້ກັບບ່າວຊາຍນະ ພີ່ນ້ອງເອີຍ. ກໍແລ້ວຊິບອກທາງນ້ອງເພິ່ນ ເພາະວ່ານ້ອງເພິ່ນຍັງບໍ່ທັນໄດ້ຮູ້ ພີ່ນ້ອງເອີຍ. ເລື່ອງທີ່ວ່າຜູ້ໃຫຍ່ເພິ່ນຝາກເງິນມາໃຫ້ບ່າວຊາຍຊື້ນ້ຳມູກນ້ຳມັນ ຫຼືວ່າໃນການຊ່ວຍເຫຼືອກັບນ້ອງເພິ່ນ ບາງທີນ້ອງເພິ່ນມີກຳລັງຈິດກຳລັງໃຈໃນການທີ່ວ່າຈະໄປກັບບ່າວຊາຍ ພີ່ນ້ອງເອີຍ. ເຂົ້າມາຫານ້ອງເພິ່ນດົນໝົດມື້ບໍ່ໄດ້ເຂົ້າມາ ພີ່ນ້ອງ ເພາະວ່າມັນກະໝົດມື້ ທາງນ້ອງເພິ່ນກະຄາວຽກແດ່ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ກໍມາຫານ້ອງເພິ່ນ ນ້ອງເພິ່ນມາແຕ່ພຸ້ນແຫຼະ ແຕ່ພໍດີຄ່ຳມືດແລ້ວ ນ້ອງເພິ່ນກໍໄດ້ອອກມາ ພີ່ນ້ອງເອີຍ. ຄ່ຳມືດແລ້ວ ມາປຶບ ນ້ອງເພິ່ນກະເຫັນນ້ອງເພິ່ນຫົດຄະນານເລີຍ ຂະໜາດມາແຕ່ຊ່ວຍວຽກ ອັນນັ້ນເດ້ພີ່ນ້ອງເອີຍ ຊ່ວຍວຽກພີ່ນ້ອງ ຫຼືວ່າເອື້ອຍນ້ອງນີ້ແຫຼະນະ ບໍ່ແມ່ນເອື້ອຍນ້ອງເຄິ່ງຄີງ ເອື້ອຍນ້ອງ ລູກເອື້ອຍລູກນ້ອງ ແບບນັ້ນແຫຼະພີ່ນ້ອງເອີຍ. ເພິ່ນໄປຊ່ວຍງານເຂົາ ມື້ນີ້ໝົດມື້ ເພິ່ນແຊັດບອກ. ພີ່ນ້ອງເອີຍ ນ້ອງເພິ່ນກະມາແຕ່ຊ່ວຍວຽກ ກະຫົດຄະນານເລີຍພີ່ນ້ອງເອີຍ. ໂອ້ ເພິ່ນມາແຕ່ວຽກ ຂະໜາດມາແຕ່ຊ່ວຍວຽກ ມັນບໍ່ເມື່ອຍບໍ່ມິນບໍ່ນ້ອງເພິ່ນ. ພີ່ນ້ອງເອີຍ ຫົດຂະໜອກຂະໜານ ຜັກກະງາມດີເດ້ເນາະ ຜັກສະຫຼັດ. ເຮັດຫຍັງ? ຫົດນານ. ສະບາຍດີເດີ. ໂດຍ ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ ເພິ່ນໝົດມື້ບໍ່ເຫັນໜ້າເຫັນຕາມື້ນີ້. ຈັກໄປໃສພີ່ນ້ອງເອີຍ ແຕ່ວ່ານ້ອງເພິ່ນກໍບອກຢູ່ທາງບ່າວຊາຍ ບໍ່ຢາກໃຫ້ເສຍເວລາບ່າວຊາຍເຂົ້າມານະ ນ້ອງເພິ່ນບອກກ່ອນ ເພາະຢ້ານບໍ່ໃຫ້ເສຍນ້ຳມົກນ້ຳມັນ. ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ຫົດນານຮອດໃສລະ? ກຳລັງຫົດນານຜັກສະຫຼັດກັບໝາກເຂືອ. ໄຄຢູ່ດອກ ນ້ຳມັນໄກເນາະ. ໂດຍ. ໄປໃສມື້ນີ້? ໄປຊ່ວຍວຽກເຂົາ. ອໍ ໄປຊ່ວຍວຽກ. ໂດຍ ໄປຊ່ວຍວຽກ. ຊ່ວຍວຽກໃຜ? ຊ່ວຍວຽກເອື້ອຍ ແບບລູກຂອງເພິ່ນຊິກິນດອງ. ແຕ່ບ່າວຊາຍກໍຮູ້ແຫຼະ ຢ້ານພີ່ນ້ອງເພິ່ນບໍ່ທັນໄດ້ຮູ້ ກໍເລີຍຖາມນ້ອງເພິ່ນໜ້ອຍ. ໂອ້ ໝາກແຕງເລີ່ມຊິທ້າວຂຶ້ນແລ້ວເດ້ນີ້ເນາະ. ໂດຍ. ເມື່ອວານນີ້ນ້ອງໃສ່ຝຸ່ນ. ໃສ່ຝຸ່ນເມື່ອວານນີ້. ໂດຍ. ໂດຍ ເມື່ອວານນີ້ບ່າວຊາຍກໍເຂົ້າມາສົ່ງນ້ອງເພິ່ນ ແລ້ວກໍອອກເມືອພີ່ນ້ອງເອີຍ ກໍເລີຍບໍ່ຮູ້ວ່ານ້ອງເພິ່ນເຮັດຫຍັງ ບໍ່ໄດ້ຖ່າຍ. ຫົດຂະໜອກຂະໜານພີ່ນ້ອງເອີຍ ຂະໜາດມາແຕ່ຊ່ວຍງານເດ້ນີ້ເນາະ ຍັງຫົດຂະໜານ. ຫົດທຸກມື້. ຫົດຄູ່ມື້ເລີຍ. ໂດຍ. ດົນແລ້ວພີ່ນ້ອງເອີຍ ບໍ່ໄດ້ເຂົ້າມາຫານ້ອງເພິ່ນໝົດມື້ມື້ນີ້ ໄດ້ເຂົ້າມາຕອນແລງ ແຕ່ເຊົ້າກໍບໍ່ໄດ້ເຂົ້າພີ່ນ້ອງ. ເພາະວ່ານ້ອງເພິ່ນແຊັດປະໄວ້ວ່າບໍ່ໄດ້ເຂົ້າມາເດີ ໄປຊ່ວຍງານເຂົາ ມື້ນີ້ນ້ອງບໍ່ວ່າງ. ບ່າວຊາຍກໍເລີຍເຂົ້າມາຕອນແລງ ຕອນແລງນີ້ວ່າງ ວ່າງ ມາແລ້ວເດ້. ມາແຕ່ວຽກແຕ່ງານແຫຼະພີ່ນ້ອງເອີຍ. ເພາະວ່າມັນກະ ຂຸດຂະໜອກ ຂຸດໝາກແຕງພີ່ນ້ອງເອີຍ ທາງນ້ອງເພິ່ນຂຸດໝາກຖົ່ວໝາກແຕງ ຍາມແລງ ອາກາດຊິແລງໆ ຊິເຢັນແດ່ ມື້ນີ້ເຢັນເນາະ ມື້ນີ້ເນາະ. ໂດຍ ຕອນກາງເວັນຮ້ອນ ຮ້ອນອີ່ຫຼີ ຮ້ອນແບບມັນເອົ້າ ມັນມາຊິແລງໆ ແລ້ວຮູ້ສຶກໜາວ. ມາແລງໆ ກໍເລີ່ມເຢັນເນາະ. ໂດຍ. ແລ້ວແລ້ວ? ຍັງ. ຫົດເລີຍໃຫ້ມັນແລ້ວ. ຍັງບໍ່ຫຼາຍເນາະພີ່ນ້ອງເອີຍ ຂະໜາດ ຖ່າຍກັບໄປກັບມາ ພໍດີພໍ່ແມ່ພີ່ນ້ອງເພິ່ນເບິ່ງວຽນຫົວ ຈັກໜ້ອຍໄປທາງນັ້ນ ໜ້ອຍໄປທາງນີ້. ມາ ບ່າວຊາຍຊິຫົດຊະ ຢ້ານມັນໜັກ. ຈັກໜ້ອຍໝູ່ ຈັກໜ້ອຍ FC ວ່າ ອີຫຍັງບ່າວຊາຍຄຸມແຕ່ຄຸມນ້ອງໃຫ້ຫົດ ຫາກບໍ່ຫົດເອງຈັກເທື່ອ. ມາ ຂ້ອຍບໍ່? ຫົດຕົວໃດຕົວພີ້ເລີຍບໍ່? ໂດຍ ຫົດຕໍ່. ໃສ່ຂ້າງພີ່ນ້ອງ ມາປຶບກໍໄດ້ຖືກຫົດຂະໜານບ່າວຊາຍນີ້ ມາຖືກແຕ່ຍາມວຽກນະ ສ່ວນຫຼາຍບ່າວຊາຍນີ້. ພີ່ນ້ອງ ອ້າຍບ່າວເພິ່ນກະໄດ້ມາຊ່ວຍນ້ອງບຸດສະບາຫົດນານ ຫົດຄຸມໝາກແຕງ. ໃຈປ້ຳອີ່ຫຼີເນາະ. ໂອ້ຍ ລອງລົມ ແນ່ນອນຢູ່ແລ້ວ ບ່າວຊາຍ ຖ່າຍດີໆ. ໃສ່ຊຸດແບບເທ່ໆ ມາຫົດກັນນະ. ບໍ່ເປັນຫຍັງ ລຸ້ນນີ້ເຮັດງານໄດ້ໝົດ. ໂອ້ ເປັນດອກກໍໄດ້ນີ້ ຍັງນ້ອຍໆຢູ່ ໃສ່ຝຸ່ນ ມາກເລີຍບໍ່? ໃສ່ຝຸ່ນມື້ດຽວເປັນດອກເລີຍນັ້ນເດ້. ຫົດເບິດແລ້ວບໍ່? ຄຸມຕົວນັ້ນຍັງບໍ່ທັນໄດ້ຫົດ. ຕົວໃດ? ພຸ້ນນະ ພຸ້ນທາງແຂ້ງ ເບິ່ງນັ້ນ ສຸດ ໂດຍ ປາກະມັກສະເວີ. ນີ້ ອ້າຍເພິ່ນກໍໄດ້ມາຊ່ອຍນ້ອງບຸດສະບາອີກມື້ ພີ່ນ້ອງເອີຍ. ວ່າຊິກິນເຂົ້ານຳເລີຍໄດ້ມື້ນີ້. ໄດ້ ໄດ້ບໍ່? ບໍ່ມີແນວກິນ. ຈັກໜ້ອຍອອກໄປຊື້ ເພາະວ່າມັນກໍມີ ນ້ອງກໍຄືຍັງທັນຮູ້ດອກ ມັນມີອັນນັ້ນ ເງິນທາງຜູ້ໃຫຍ່ ຫຼືວ່າທາງແມ່ໃຫຍ່ຊະ ເພິ່ນຢູ່ຝັ່ງໄທ ເພິ່ນຝາກມາ 1000 ບາດ ໃຫ້ບ່າວຊາຍ ແລະ ກັບນ້ອງ ຊື້ແນວຢູ່ແນວກິນ ຫຼືວ່າຄ່ານ້ຳມູກນ້ຳມັນທີ່ວ່າອອກໄປເດີນທາງຫັ້ນນະ ອອກໄປແບບຊ່ວຍເຫຼືອສັງຄົມ ຊື້ແນວກິນແນວຢາກ ແລ້ວກໍກັບມາເຮືອນກໍຊື້ແນວຢູ່ແນວກິນ. ໂດຍ. ຢູ່ນີ້ຫັ້ນນະ ຊື້ແນວຢູ່ແນວກິນ ຈຳນວນເງິນກະ 1000 ບາດ ນ້ອງກະໃຫ້ນ້ອງຮັບຮູ້ນຳກັນເລີຍ. ໂດຍ. ເພາະວ່າມັນເປັນເງິນທາງຜູ້ໃຫຍ່ເພິ່ນໃຫ້ເຮົາຊື້ ແຕ່ຈັກໜ້ອຍເຮົາກະຊື້ມາກິນເນາະ ເພິ່ນເຫັນເຮົາແຕ່ອີ່ຫຍັງ ເພິ່ນວ່າກິນແຕ່ຊຸບຜັກ ເພິ່ນວ່າ ເຮົາບໍ່ມີງົບຊິຊື້ແນວກິນມາກິນ. ນັ້ນແຫຼະ ເພິ່ນເຫັນເຮົາ ເພິ່ນອັນນັ້ນວ່າກິນແຕ່ຊຸບຜັກ ກິນແຕ່ແຈ່ວ ເພິ່ນວ່າ ເພິ່ນກໍເລີຍວ່າໃຫ້ບ່າວຊາຍຊື້ແນວຢູ່ແນວກິນມາໃຫ້ ເພື່ອມາກິນກັບນ້ອງຊະ ເພິ່ນວ່າ. ໂດຍ. ກໍຖືວ່າຫຼາຍເຕີບພີ່ນ້ອງເອີຍ ຈຳນວນ 1000 ບາດ ແຕ່ວ່າເປັນເງິນລາວກໍ 600,000 ປາຍພີ່ນ້ອງເອີຍ 650,000. ໂດຍ. ກະຈັກໜ້ອຍ ຖ້າຖ່າຍຫົດຂະໜານແລ້ວ ຫຼືວ່າເຮັດວຽກແລ້ວນີ້ແຫຼະ ຈຶ່ງໄປອັນນັ້ນເນາະ ຊື້ແນວກິນ ກິນເຂົ້າ ມັນຊິເປັນອີກຄລິບໜຶ່ງແຫຼະເນາະ ກິນເຂົ້າ ເພາະວ່າຄລິບນີ້ມັນກະຊິຫົດຂະໜານເດ້ພີ່ນ້ອງເອີຍ. ເພິ່ນເຫັນແລ້ວເດ້. ຮະ? ຊິແລ້ວບໍ່ຫົດນີ້? ແລ້ວ ບໍ່ຍາກດອກ ຍັງບໍ່ຫຼາຍ ນີ້ທາງນີ້ກໍແລ້ວແລ້ວເດ້ ຍັງແຕ່ສອງນານນີ້ບໍ? ໂດຍ. ໂອເຄ. ໂອເຄ ພີ່ນ້ອງ ແລ້ວກະໄດ້ແລ້ວເປັນທີ່ຮຽບຮ້ອຍ ອ້າຍບ່າວໄຟເພິ່ນມາຫົດຄົມໝາກແຕງ ຫົດສວນຊ່ອຍ ເພາະວ່າໝົດມື້ບໍ່ໄດ້ເຂົ້າມາ ຄິດຮອດບໍ່? ຄິດຮອດນ້ອງ ກໍເລີຍເຂົ້າມາຫາໃຫ້ພີ່ນ້ອງ. ມື້ນີ້ນ້ອງໄປຊ່ວຍວຽກເຂົາ ເຂົາຊິຈັດງານດອງລູກລາວ ແບບຈະເປັນລູກເອື້ອຍລູກນ້ອງນະ. ເຂົາຊິຈັດງານດອງ ເພິ່ນບໍ່ມີຄົນ ກໍເລີຍວ່າມາຫາໃຫ້ໄປເຮັດຂອງກິນຊ່ວຍ ໄປຊ່ວຍເພິ່ນເຮັດນ້ຳແກງເຂົ້າປຸ້ນອີ່ຫຍັງ ລ້າງຜັກລ້າງຫຍ້າຊ່ວຍເພິ່ນ. ອໍ ກໍດີຄືກັນ ກໍໄດ້ບຸນ ໄດ້ບຸນນຳກັນ. ແຕ່ຖ້າບໍ່ໄປກໍຖິ້ມບໍ່ໄດ້ ເພາະວ່າເພິ່ນກໍບໍ່ມີໃຜ ກໍເລີຍເອີ້ນຫາ ໄປ. ມື້ນີ້ກໍໃນນັ້ນແຫຼະພີ່ນ້ອງເອີຍ ມາຊ່ວຍທາງນ້ອງເພິ່ນເຮັດຂະໜົມຂະໜານນີ້ແຫຼະ ຫຼືວ່າມາອັບເດດທາງນ້ອງ ເພາະວ່າມັນບໍ່ມີຄລິບນ້ອງນະ ບາງທີ FC ເພິ່ນຢາກເບິ່ງນ້ອງກໍມີ. ມີຄົນຄິດຮອດຢູ່. ຢ້ານເອົາລົງຫຼາຍ ບາງທີ FC ເພິ່ນຊິເບື່ອ ລົງມື້ລະຄລິບສອງຄລິບພໍ ລົງຫຼາຍ FC ຊິເບື່ອເລີຍ. ພີ່ນ້ອງເພິ່ນບໍ່ເບື່ອດອກ. ໂອເຄພີ່ນ້ອງ ທາງບ່າວໄຊກໍຫົດຂະໜານໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງກໍມານັ່ງພັກ ຫຼືວ່າມານັ່ງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າໝົດມື້ມື້ນີ້ບໍ່ໄດ້ເຂົ້າມາຫານ້ອງເພິ່ນ ກຳລັງໄດ້ເຂົ້າມາຕອນແລງພີ່ນ້ອງ. ຄິດຮອດກັນຢູ່ບໍ່? ຄິດຮອດຫັ້ນແຫຼະຈຶ່ງເຂົ້າມາ. ກໍບໍ່ແມ່ນແຕ່ບ່າວໄຊຄົນດຽວດອກຄິດຮອດ ພໍ່ແມ່ພີ່ນ້ອງ FC ຫຼືວ່າພໍ່ໆແມ່ໆເພິ່ນເບິ່ງເຮົາສອງຄົນ ເພິ່ນກໍຄິດຮອດ ເພາະວ່າເຮັດໄປໃສນໍ ມື້ ຄືມື້ວານນີ້ເຮົາກໍລົງຄລິບໄປສາມຄລິບພຸ້ນ ໂດຍ ເພິ່ນກໍໃຫ້ກຳລັງໃຈເຮົາ ແຕ່ມື້ນີ້ກໍເຂົ້າມາອີກພີ່ນ້ອງ ເພາະວ່າໝົດມື້ເດ້ມື້ນີ້ ກໍຂໍໂທດຂໍອະໄພພີ່ນ້ອງເອີຍ ແນວນ້ອງເພິ່ນກໍຄາວຽກ ຈັກໜ້ອຍກະ ເພິ່ນຊິຄິດຮອດອີ່ຫຼີບໍ່? ຄືເຫັນມີຄອມເມັນທີ່ເພິ່ນເບື່ອ ເພິ່ນວ່າອ້າຍບ່າວໄຊມາຖ່າຍແຕ່ນ້ອງຜູ້ດຽວ. ມັນກະມີຄົນເບື່ອ ແລ້ວກະຄົນຮັກ ມັນກະປົນເປກັນໄປພີ່ນ້ອງ. ຖ້າຊິມີຄົນຮັກໝົດເລີຍກະ ມັນກະບໍ່ມີອຸປະສັກຫັ້ນນະ. ໂດຍ. ມັນກໍຕ້ອງມີອຸປະສັກ ເຮົາສອງຄົນ ຄືຈັ່ງເຮົາສອງຄົນນັ້ນແຫຼະ ເພື່ອຊິມາພໍ້ກັນ ກໍບໍ່ແມ່ນນ້ອຍໆ ເພື່ອຊິມາພໍ້ກັນພີ່ນ້ອງເອີຍ. ນີ້ກໍເປັນເວລາຄ່ຳພຸ້ນພີ່ນ້ອງເອີຍ ເພາະວ່າ 6 ໂມງ 6 ໂມງ 6 ໂມງ 7 ໂມງ ລົງຄລິບກໍບາງທີກໍ 7-8 ໂມງພຸ້ນແຫຼະພີ່ນ້ອງເອີຍ. ໂດຍ. ເພື່ອຊິໄດ້ລົງຄລິບ ຫຼືວ່າປະມານ 7 ໂມງເນາະ ສ່ຳ 7 ໂມງ 8 ໂມງຍັງ. ໂດຍ. ແຕ່ວ່າຖ້າຄລິບນ້ອງກິນເຂົ້າກໍຢ້ານມື້ອື່ນພຸ້ນແຫຼະພີ່ນ້ອງ ຖ້າວ່າຊິໄດ້ກິນເຂົ້າກໍຢ້ານມື້ອື່ນພຸ້ນແຫຼະ ເພາະວ່າມັນກະອັນນັ້ນນະພີ່ນ້ອງ ມັນລົງຊ້າ ເນັດຊ້າ ມັນບໍ່ຄື Wi-Fi. ບໍ່ຄື Wi-Fi ຖ້າມີ Wi-Fi ມັນກະລົງຄລິບໄວແດ່ ບໍ່ມີ Wi-Fi ລົງແບບເນັດມືຖືເອົາ ມັນກະຊິຊ້າໜ້ອຍໜຶ່ງ ແຕ່ຖ່າຍມື້ໜຶ່ງກະຢ່າງເກັ່ງກະສາມຄລິບ ເພື່ອມາຕັດມາລົງເນາະ. ໂດຍ. ຮອດບໍ່ຊົ່ວໂມງ? ຫຶ? ຮອດບໍ່ຊົ່ວໂມງລົງຄລິບ? ຖ້າເນັດເຮົາໃຊ້ເອງນີ້ຊົ່ວໂມງໜຶ່ງ. ດົນ. ມັນດົນ ກິນເນັດໄປກະບັດໜຶ່ງນະ 10,000 ໃນວິດີໂອໜຶ່ງ ໃຊ້ເວລາດົນ ໃຊ້ເວລາດົນເຕີບ. ມີແຕ່ວ່າໃຫ້ນ້ອງໄປອາບນ້ຳອາບໃນເນາະ ໄປອາບນ້ຳອາບໃນ ມາແຕ່ວຽກເມື່ອຍເດ້. ບໍ່ເມື່ອຍ ເພາະວ່າເຮົາບໍ່ໄດ້ໄປຕາກແດດ ມື້ນີ້ເຮົາໄປອັນນີ້ ແບບໄປຊ່ວຍເພິ່ນຢູ່ເຮືອນ ໄປຊ່ວຍງານເພິ່ນຢູ່ເຮືອນນະ. ຊ່ວຍງານຢູ່ເຮືອນ. ໂດຍ. ນີ້ມັນກະຄ່ຳມືດຈືດຕາແລ້ວພີ່ນ້ອງເອີຍ ກະວ່າຊິອອກໄປຊື້ຂອງກິນ ເພື່ອມາກິນເຂົ້າກັບນ້ອງເພິ່ນພີ່ນ້ອງເອີຍເນາະ. ໂດຍ. ເພາະວ່າຢ້ານທາງຮ້ານເພິ່ນມັນເດິກ ເຂົາປິດ ມັນເດິກ. ມັນເດິກ ເດິກເຂົາປິດແລ້ວເນາະ. ໂດຍ. ນີ້ກະຊິໄດ້ເຂົ້າ 7 ໂມງ ຫຼືວ່າທຸ່ມໜຶ່ງ ທາງຝັ່ງໄທ. ທຸ່ມໜຶ່ງ ນ້ອງໄປຊື້ແນວກິນກັບອ້າຍແມ່ນບໍ່? ເອີ ກໍໄປ ໄປຊື້ແນວກິນກ່ອນ ແລ້ວຈຶ່ງມາອາບນ້ຳໃນເນາະ ແລ້ວຈຶ່ງກະກິນເຂົ້າ. ໂດຍ. ໄປ ດຽວຕັດພາບໄປທີ່ວ່າບ່ອນຊື້ແນວກິນເລີຍເດີພີ່ນ້ອງເດີ. ວ່າຕອນທີ່ວ່າຂີ່ລົດເລີຍເນາະ. ໂອເຄ ນີ້ກໍໄດ້ຮອດຮ້ານຂາຍເຄື່ອງແລ້ວ. ອ້າຍບ່າວໄຊເພິ່ນຊິຊື້ຫຍັງ? ຊື້ໄໝ? ເອົາຫຍັງ? ເອົາຫຍັງກໍໄດ້. ເອົາຊີ້ນສະຫວັນສອງອັນ. ເອົາຊອງໃໝ່ບໍ່? ໂດຍ. ຄືຊິພໍຢູ່. ນີ້ກໍຊິໄດ້ເມືອແລ້ວ. ແລ້ວ ພີ່ນ້ອງເອີຍ ມາແຕ່ຊື້ແນວກິນ ເພິ່ນຢາກກັບ ດີແຕ່ຮ້ານເພິ່ນບໍ່ປິດ ພີ່ນ້ອງເອີຍ. ໄປຊື້ຊີ້ນສະຫວັນ ພີ່ນ້ອງເອີຍ ບໍ່ຈັກຊິຊື້ ເພາະວ່າມັນຄ່ຳມັນມືດແຫຼະ. ຖ້າວ່າມັນບໍ່ຄ່ຳນີ້ ຊິໄປຊື້ຊີ້ນໝູ ຫຼືວ່າຊື້ອັນທີ່ວ່າເອົາມາເຮັດເນາະ. ໂດຍ ເອົາມາໃຫ້ນ້ອງເຮັດນີ້ ມັນກະຊິ ພໍ່ແມ່ເພິ່ນກະຊິໄດ້ເບິ່ງອີກ. ແຕ່ວ່າຮ້ານຊີ້ນໝູມື້ນີ້ເພິ່ນປິດ. ເພິ່ນປິດເນາະ ແຕ່ເຖິງມັນກະ ມັນຄ່ຳແຫຼະ ພີ່ນ້ອງເອີຍ. ດ້ວຍວ່າມັນຄ່ຳແລ້ວ ເພິ່ນກະຕ້ອງປິດນະ ເພາະວ່າເພິ່ນບໍ່ຄ່ອຍຊິເປີດເດິກປານໃດ. ຄືຮ້ານຂາຍຂອງກິນສຸກ ເປັນຮ້ານທີ່ເຂົາຂາຍຢູ່ໃນເຮືອນນະ ເຂົາກະຊິເປີດ. ຖ້າເປັນຮ້ານແບບຂາຍອັນນັ້ນ ຊີ້ນດິບອີ່ຫຍັງນີ້ ເຂົາຂາຍຢູ່ໃນຕະຫຼາດເດ້. ທຸ່ມເທແຮງ ພີ່ນ້ອງເອີຍ ຖ່າຍຄລິບ. ຄ່ຳມືດຕື່ນຕາ. ອາບນ້ຳ ຍັງທັນອາບນ້ຳເດ້ເນາະ. ໂດຍ. ເຫັນມາບາງຢ່າງ ພໍດີ ສາຍມາ ອ້າຍມາ ນ້ອງກະພໍດີມາ. ເຫັນນ້ອງເພິ່ນມາ ພີ່ນ້ອງ ມາໃສ່ເຂົ້າມາ ນີ້ກະເວລາເດິກດື່ນເລີຍ. ໃຫ້ໄປນອນ ກະໃຫ້ນ້ອງເພິ່ນໄປອາບນ້ຳໃນພຸ້ນແຫຼະ ພີ່ນ້ອງ. ອາບນ້ຳແລ້ວຈຶ່ງກິນເຂົ້າກິນນ້ຳເນາະ. ໂດຍ. ນອນ. ໂດຍ. ພັກຜ່ອນ. ມື້ອື່ນໄປໃສມື້ອື່ນ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ ບາງທີກະບໍ່ໄດ້ໄປໃສ. ຖ້າບໍ່ໄປໃສ ບ່າວໄຊວ່າຊິຊວນນ້ອງ ຊວນນ້ອງໄປພຸ້ນແຫຼະ ຫາທີ່ວ່າຊ່ວຍເຫຼືອຄົນທຸກຍາກ ຫຼືວ່າຊ່ວຍເຫຼືອ ເພາະວ່າຕອນນີ້ຫັ້ນມີງົບ ຫຼືວ່າມີເງິນທີ່ວ່າແມ່ເພິ່ນຝາກມາ ໃຫ້ເຮົາ ພໍເຮົາໄດ້ຊື້ນ້ຳມູກນ້ຳມັນນະ. ໂດຍ. ຊື້ນ້ຳມູກນ້ຳມັນ ເພິ່ນຢູ່ພຸ້ນແຫຼະ ປະເທດໄທພຸ້ນນະ. ໂດຍ ແມ່ຮັກເພິ່ນນະ ແມ່ຮັກຂອງນ້ອງບຸດສະບາ ຫຼືວ່າບ່າວໄຊ. ພໍໄດ້ຊື້ນ້ຳມູກນ້ຳມັນກະດີໃຈພີ່ນ້ອງເອີຍ. ໂດຍ. ຊື້ນ້ຳມູກນ້ຳມັນ ຫຼືວ່າຊື້ແນວກິນຫັ້ນນະເນາະ. ພໍໄດ້ຊື້ ແຕ່ວ່າມີງົບແລ້ວ ເຮົາກໍຈຶ່ງຊິໄດ້ ເດີນທາງສະບາຍເນາະ. ໂດຍ. ຖ້າບໍ່ມີງົບນີ້ກໍຄືຊິໄປໃສບໍ່ໄດ້. ທຸ່ມເທແຮງເນາະ. ໂດຍ ເອົາໂທລະສັບຖ່າຍ ເອົາໂທລະສັບຍ່າງ ເອົາແພັບ ແພັບຍ່າງເອົາ ແພັບໂທລະສັບຍ່າງ ມັນມືດແຮງ ມືດ ຍ່າງແພັບເອົາພີ່ນ້ອງເອີຍ. ຄ່ຳມືດຕື່ນຕາແລ້ວ. ມີແຕ່ວ່າໃຫ້ນ້ອງໄປອາບນ້ຳໃນ ກະບາງທີກະຊິກິນເຂົ້າ ກະຊິຊວນນ້ອງເພິ່ນອີກຕື່ມ ເພາະວ່າໃຫ້ພີ່ນ້ອງເພິ່ນໄດ້ຮັບຮູ້ນຳກັນ. ຊວນນ້ອງຕື່ມເນາະ ມື້ອື່ນຖ້າວ່າງ. ໂດຍ ໄປ ແລ້ວນ້ອງກໍຊິຖາມແມ່ໂພດ ເພາະວ່າມື້ອື່ນເຂົາກິນດອງກໍຊິເປັນແບບ ແມ່ນະເພິ່ນຊິໄປ ເພາະວ່າເພິ່ນໃຫ້ພະຍາໄປ ມື້ນີ້ນ້ອງກໍໄປຊ່ອຍວຽກເພິ່ນ ເພາະວ່າແມ່ເພິ່ນໄປຊ່ວຍບໍ່ໄດ້ ເຮັດແບບນີ້ຫັ້ນນະ ໃຫ້ເຂົາຈະເອົາແບບເຮົາອາຍຸຍັງນ້ອຍ ອາຍຸອັນນີ້ສ່ຳນີ້ນີ້ພໍດີໄປເຮັດໄປຊ່ວຍເຂົາ ຄົນເຖົ້າຊິໄປບໍ່ໄດ້ ຄົນເຖົ້າມື້ອື່ນກໍມີ ແຕ່ຄືແມ່ເພິ່ນກໍຊິໄປກິນຜູກຄໍຕໍ່ແຂນເພິ່ນ ແລ້ວກໍຊິກັບມາເຮືອນ. ໝົດມື້ເລີຍໄປມື້ນີ້. ໂດຍ ມື້ນີ້ກໍໝົດມື້ເລີຍ. ພໍດີຕອນແລງນີ້ໄດ້ເຂົ້າ ນີ້ກໍມືດ ຖ່າຍກໍເອົາໂທລະສັບຖ່າຍ ເພື່ອໃຫ້ພີ່ນ້ອງໄດ້ເບິ່ງ. ສູ້ຊີວິດແຮງພີ່ນ້ອງເອີຍ. ມີແຕ່ວ່າໃຫ້ນ້ອງໄປອາບນ້ຳໃນ. ໂດຍ. ນີ້ກະຄລິບເວລາມັນກະຍາວແລ້ວພີ່ນ້ອງເອີຍ. ດຽວຊິຖ່າຍຕອນກິນເຂົ້າ ມີແຕ່ຝາກເນາະ ຝາກອາບນ້ຳ ຫຼືວ່າໃຫ້ຂອບອົກຂອບໃຈທາງແມ່ຝັ່ງໄທເລີຍ ພ້ອມກັນເລີຍ. ຂອບອົກຂອບໃຈເລີຍ ແລ້ວກໍຈົບຄລິບເລີຍ. ໂດຍ. ພໍດີຈົບຄລິບນຳກັນເລີຍຊັ້ນ. ເພາະວ່າຕົງນີ້ມືນີ້ຈັບມັນແພັດເດີພີ່ນ້ອງເດີ ມີແຕ່ໃຫ້ນ້ອງເພິ່ນເອົາສາຍຊິຈັບກ້ອງງຽງເອົາເລີຍ ມືໜຶ່ງກໍຈັບກ້ອງ ມືໜຶ່ງກໍຈັບໂທລະສັບງຽງ ເພື່ອໃຫ້ມັນແຈ້ງ. ກ່ອນອື່ນໝົດ ພວກລູກກໍຂໍຂອບອົກຂອບໃຈທາງແມ່ເພິ່ນເດີ ທີ່ໄດ້ຝາກເງິນມາໃຫ້ພວກລູກສອງຄົນ ເພື່ອທີ່ໄດ້ເອົາໄປໃຊ້ຈ່າຍຊື້ນ້ຳມົກນ້ຳມັນ ເພື່ອທີ່ຈະອອກເດີນທາງໄປຊ່ວຍເຫຼືອຄົນທຸກຍາກທີ່ຢູ່ທາງໄກ. ໂດຍ. ຂອບອົກຂອບໃຈແມ່ ຂໍໃຫ້ແມ່ຈົ່ງມີສຸຂະພາບເຂັ້ມແຂງແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ຈະເລີນຍິ່ງໆຂຶ້ນໄປ ຂໍໃຫ້ສຸກຍິ່ງໆຂຶ້ນໄປ ເຮັດວຽກງານປະການໃດກໍຂໍໃຫ້ປະສົບຜົນສຳເລັດ ເດີນທາງໄປທາງໃດກໍຂໍໃຫ້ລອດປອດໄພທຸກເສັ້ນທາງທີ່ໄປ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ສຸຂະພາບດີຕະຫຼອດປີຕະຫຼອດໄປ ໃຫ້ພວກລູກມາເທົ່າໃດກໍຂໍໃຫ້ແມ່ໄດ້ຄືນຮ້ອຍເທົ່າພັນເທົ່າເດີ ສາທຸ. ສາທຸພີ່ນ້ອງ. ໂອເຄ ສາວຊາຍກໍຊິຈົບຄລິບໄປເລີຍພີ່ນ້ອງ ໄປ ເພາະວ່າມືໜຶ່ງກໍຈັບແພັດນີ້ພີ່ນ້ອງ ຈັບງຽງ ມາລອງຈັບກໍໄດ້. ໂອເຄ ມີແຕ່ວ່າຈົບຄລິບ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບຕອນທີ່ວ່າກິນເຂົ້າ ບາງທີມື້ອື່ນພຸ້ນແຫຼະຊິໄດ້ເອົາລົງພີ່ນ້ອງ ຢ້ານບໍ່ທັນ. ໄປພີ່ນ້ອງ ບາຍບາຍ.